ອຶ່ງເຈົ້ານີ້ຮ້ອງຕະຫຼອດເລີຍເນາະ. ເສັ້ນທາງກັບບ້ານ ສຸດຍອດເລີຍເສັ້ນທາງນີ້. ນີ້ຫຼັງຈາກຫາອຶ່ງແລ້ວ ຮອດເຮືອນຮອດຊານ ເຈົ້າຊິຂາຍບໍ່ ສາວສຸກ? ແມ່ນ. ໂອ້ ໝານເນາະ. ແມ່ນ. ຫາກິນມື້ນີ້. ທຸກຄົນ ອັນນີ້ກະຄືວິຖີຊົນນະບົດບ້ານເຮົາ ອາບນ້ຳກະຄືແບບນີ້ລະທຸກຄົນ. ເຮົາຕ້ອງເອົາກ້ອນຫີນມາຂັດ ມາຂັດຜ້າເດີທຸກຄົນ ໃຫ້ມັນງາມ. ຖ້າບໍ່ມີກ້ອນຫີນກະບໍ່ຢາກອາບນ້ຳລະທຸກຄົນ. ບ້ານເຮົາກະມັກກ້ອນຫີນເອົາຂັດ. ອຶ່ງເຈົ້ານີ້ຮ້ອງຕະຫຼອດເລີຍເນາະ. ເສັ້ນທາງກັບບ້ານ ສຸດຍອດເລີຍເສັ້ນທາງນີ້. ນີ້ຫຼັງຈາກຫາອຶ່ງແລ້ວ ຮອດເຮືອນຮອດຊານ ເຈົ້າຊິຂາຍບໍ່ ສາວສຸກ? ແມ່ນ. ໂອ້ ໝານເນາະ. ແມ່ນ. ຫາກິນມື້ນີ້ ຊິຂາຍຢູ່ເມືອງບໍ່ ຫຼືວ່າເຈົ້າຊິໄປຂາຍຢູ່ບ້ານ? ຂາຍຢູ່ບ້ານ. ຂາຍຢູ່ບ້ານເນາະ. ໂຕໜຶ່ງເທົ່າໃດ ຄັນຂາຍເປັນໂຕ? ໂຕໜຶ່ງ 5000. 5000 ກີບ. ແມ່ນ. ໂອ້ ຈັ່ງມາຖືກແທ້ເນາະ ໂຕ 5000 ກີບທຸກຄົນ. ອັນນີ້ອຶ່ງທຸກຄົນເລີຍ ອຶ່ງ ນ້ອງສາວສຸກເພິ່ນຫາກິນໝານຂະໜາດເລີຍ. ມື້ນີ້ກໍຊິຕາມຕິດວິຖີຊີວິດນ້ອງ. ຫຼັງຈາກເຈົ້າຫາອຶ່ງ ເຈົ້າຊິໄປອາບນ້ຳ. ເຫັນຊົງເສື້ອເຈົ້າປຽກຫຼາຍເລີຍ. ລະວັງມັນອອກອີກເດ້. ເປັນຕາມ່ວນເນາະ ຢູ່ເຮືອນຢູ່ບ້ານເຈົ້າເນາະ. ອຶ່ງ ມີແຕ່ໂຕໃຫຍ່ໆເລີຍ. ເອົາ ນ້ອງຊິຂາຍ ພໍດີຊື້ເກືອແປ້ງນົວແລ້ວນີ້ເດ້. ສຽງມັນຮ້ອງອຶ່ງອ່າງ ອຶ່ງອ່າງເນາະ ກໍເລີຍຕັ້ງຊື່ອຶ່ງ. ຫ້ອຍຢູ່ນີ້. ປ້າ ທຸກຄົນເອີຍ ນີ້ ມີແຕ່ໂຕບັກໃຫຍ່ໆເລີຍ. ໄປອາບນ້ຳຢູ່ໃສ ສາວສຸກ? ເຊລະນອງ. ໂອ້ ຢູ່ບ້ານເຈົ້າບໍ່ມີນ້ຳປະປາເນາະ? ອໍ ດຳລົງຊີວິດຕາມຫ້ວຍເຊລະນອງ. ໂອ້ ທຸກຄົນ ມື້ນີ້ອ້າຍຂໍໄປອາບນ້ຳໄດ້ບໍ່? ໄດ້. ເອົາ ທຸກຄົນໄປເບິ່ງວິຖີຊີວິດຊາວລາວ ເຂົາເຈົ້າກໍດຳລົງຊີວິດອາບນ້ຳເຊລະນອງ. ບັນຍາກາດຍາມແລງໆເດີທຸກຄົນ ປະມານ 6 ໂມງແລງແລ້ວພີ່ນ້ອງ. ອາກາດມັນຮ້ອນຫຼາຍ ມື້ຄືນນີ້ຝົນຕົກ ກໍເລີຍມື້ນີ້ອາກາດມັນຮ້ອນອີກທຸກຄົນ. ຕອນເຊົ້າກໍໄປອາບນ້ຳຈຸດນີ້ບໍ່ ຕອນເຊົ້າ? ອໍ ມື້ໜຶ່ງມີຈັກເທື່ອໄປອາບນ້ຳ? ສອງເທື່ອ. ຕອນເຊົ້າຕອນແລງ. ຕອນທ່ຽງບໍ່ໄດ້ອາບເນາະ. ອໍ ເຮົາກິນກໍໄດ້ບໍ່ ນ້ຳເຊລະນອງນີ້ກິນໄດ້ບໍ່? ກິນໄດ້ ແຕ່ກໍຕົ້ມ. ຕົ້ມກ່ອນ. ໂອ້ ຖ້າບໍ່ມີນ້ຳສ້າງຕ້ອງກິນນ້ຳເຊລະນອງນີ້. ແມ່ນ. ຕັກນ້ຳເຊລະນອງຕົ້ມ. ເອົາໃບສີດາມາໃສ່ນຳເນາະ. ແມ່ນ. ເອົາ ທຸກຄົນ ໄປເບິ່ງວິຖີຊີວິດນ້ອງ ດຳລົງຊີວິດຕາມຫ້ວຍຮ່ອງໜອງບຶງ. ສາວລາວເຂດນີ້ດຳລົງຊີວິດກໍຕ້ອງແບບນີ້ລະທຸກຄົນ ເປັນໝູ່ບ້ານນອກຈາກຕົວເມືອງ. ໂອ້ ເບິ່ງຈຸດສາວລາວອາບນ້ຳເດີທຸກຄົນ ກໍບໍ່ແມ່ນເລື່ອງງ່າຍໆເລີຍທຸກຄົນເອີຍ. ໂອ້ ຄັນໄປໄວນີ້ຮຽບຮ້ອຍເນາະ. ລົມຈຸດນີ້ກໍບໍ່ແມ່ນງ່າຍ. ເບິ່ງຝົນຕົກຄືນນີ້ຂະຫຍະເຕັມເລີຍ. ນີ້ຝົນຕົກ ເບິ່ງທຸກຄົນ ເຫັນບໍ່? ຝົນຕົກມື້ຄືນນີ້ ພາຍຸເຂົ້າເມືອງນອງເຮົາ. ຍາກແທ້ຍາກວ່າເລີຍເສັ້ນທາງນ້ອງສາວສຸກອາບນ້ຳເດີທຸກຄົນ. ນ້ຳຈຸດນີ້ທີ່ຊາວບ້ານອາບບໍ່? ແມ່ນ. ຜູ້ຍິງຜູ້ຊາຍອາບນ້ຳນຳກັນໄດ້ບໍ່? ອາບນຳກັນໄດ້. ສະແດງວ່າຜູ້ຍິງກໍອາບຈຸດນີ້ ຜູ້ຊາຍອາບຈຸດນີ້ຍາມແລງ. ບໍ່ ຜູ້ຊາຍອາບຢູ່ພຸ້ນ. ຢູ່ພຸ້ນອີກ. ຄັນຢາກອາບຢູ່ນີ້ກໍອາບໄດ້. ອາບໄດ້. ເອົາ ທຸກຄົນ ມັນເປັນຕາມບ້ານເຮົາເນາະ. ບາງຄົນກໍເວົ້າວ່າຜູ້ຍິງຜູ້ຊາຍຄືບໍ່ໄດ້ ຄືອາບນຳກັນໄດ້ ກໍຄືມັນເປັນຕາມບ້ານເຮົາ ທຸກຄົນ ຊົນນະບົດດຳລົງຊີວິດ. ບ່ອນໃດຈຸດທີ່ເຂົາເຈົ້າດຳລົງຊີວິດອາບນ້ຳ ໃຜໆກໍຕ້ອງອາບນ້ຳຈຸດຫັ້ນນະທຸກຄົນ. ເຂດຊົນນະບົດນີ້ ເວລາອາບນ້ຳນີ້ ຕ້ອງເອົາກ້ອນຫີນມາຂັດແຂ້ງຂາກ່ອນ ໃຫ້ມັນຂາວ ໃຫ້ມັນໜຽວ ໃຫ້ມັນສວຍ ໃຫ້ຜູ້ບ່າວຫຼົງລັກ ຜູ້ບ່າວຫຼົງໄຫຼ ເພິ່ນວ່າ. ຄັນບໍ່ມີກ້ອນຫີນ ສະແດງວ່າອາບນ້ຳບໍ່ໄດ້ເລີຍ ຂາດນ້ຳແນ່ນອນ. ປະບໍ່ໄດ້ຄືກ້ອນຫີນ ສະບູບໍ່ມີກໍຢ່າເນາະ. ແມ່ນ. ຕ້ອງໃສ່ກ້ອນຫີນ. ຊຸດກ່ອນ FC ເຫັນເຈົ້າເວລາອາບນ້ຳນີ້ ເອົາສະບູແຟັບອາບນ້ຳເລີຍ. ດຽວນີ້ຍັງອາບຄືເກົ່າບໍ່? ບໍ່ໄດ້ອາບແລ້ວ. ອໍ ແຕ່ສະບູກໍຊິເບິດແລ້ວ. ສະບູກໍບໍ່ມີແລ້ວຕອນນີ້. ແມ່ນ ຢາສີຟັນກໍເບິດ. ບໍ່ມີເງິນຊິຊື້ແລ້ວ. ບໍ່ມີເງິນຊິຊື້ແລ້ວ ເພິ່ນວ່າເດີທຸກຄົນ. ນີ້ເຫັນບໍ່ ເຂດຊົນນະບົດນີ້ ເວລາອາບນ້ຳນີ້ ເອົາກ້ອນຫີນມາຂັດກ່ອນ ຫຼັງຈາກນັ້ນກໍຖູແຂ້ວອາບເລີຍ. ເບິ່ງພີ່ນ້ອງ ຝົນຟ້າອາກາດຍາມແລງໆ ສາວລາວເຂດຊົນນະບົດ ຕ້ອງແບບນີ້ເດີທຸກຄົນ ດຳລົງຊີວິດ. ມາເດີທຸກຄົນ ມາອາບນ້ຳນຳກັນເດີ. ມື້ນີ້ສາວສຸກກະມາອາບນ້ຳເດີທຸກຄົນ ມາຂັດຂາໃຫ້ຂາວທຸກຄົນ ໃຫ້ຜູ້ບ່າວຫຼົງລັກ. ຜູ້ໃດຢາກຂາວກະຕ້ອງເອົາກ້ອນຫີນນະທຸກຄົນ ແຕ່ສາວສຸກກະບໍ່ໄດ້ຂາວເລີຍທຸກຄົນ. ສາວສຸກນັ້ນເອົາກ້ອນຫີນຕະຫຼອດກະດຳທຸກຄົນ. ຊ່ວງນີ້ສາວສຸກກະບໍ່ມີຢາສີຟັນ ກໍຊິໄປຊິຈັດກັນ ບໍ່ມີຢາສີຟັນແລ້ວທຸກຄົນ. ທຸກຄົນ ອັນນີ້ກະຄືວິທີຊົນນະບົດບ້ານເຮົາອາບນ້ຳ ກະຄືແບບນີ້ລະທຸກຄົນ. ເຮົາຕ້ອງເອົາກ້ອນຫີນມາຂັດ ມາຂັດຂາເດີທຸກຄົນ ໃຫ້ມັນງາມ. ຖ້າບໍ່ມີກ້ອນຫີນກະບໍ່ຢາກອາບນ້ຳລະທຸກຄົນ. ບ້ານເຮົາກະມັກກ້ອນຫີນເອົາຂັດຂາທຸກຄົນ. ສາວສຸກກະມັກແຫຼະ. ໂອ້ຍ ທຸກຄົນເອີຍ ຊິຝົນຕົກແລ້ວ ເບິ່ງຄຶມໆ. ທຸກຄົນ ຜູ້ສາວກໍມາອາບນ້ຳຄືກັນເດີ. ສາວອາທິດຄົນສວຍໝູ່ບ້ານສາວສຸກເດີທຸກຄົນ. ເບິ່ງທຸກຄົນ ສາວອາທິດກໍອາບນ້ຳຄືກັນ. ໜາວໄປແມ່ນບໍ່? ເປັນເລະປະ? ນີ້ລະໝໍ ນີ້ທຸກຄົນ ຢາສີຟັນຜູ້ສາວເບິ່ງ ບໍ່ມີເງິນຊິຊື້ແລ້ວທຸກຄົນ ນີ້ ເບິ່ງທຸກຄົນ ຜູ້ໃດໃຈດີຊື້ໃຫ້ສາວສຸກແດ່ເດີ ແບບນີ້ເລີຍທຸກຄົນ ນີ້ ເຫັນບໍ່? ໂອ້ຍ ບໍ່ມີເງິນຊິຊື້ແລ້ວທຸກຄົນເອີຍ ນີ້ ຢາສີຟັນຜູ້ສາວ ເພື່ອຈະຂັດແຂ້ວ ວ່າຈະງ່າຍທຸກຄົນ. ມາເດີ ສີ່ທຸກຄົນ ມາອາບນ້ຳກັບສາວສຸກເດີ ມ່ວນຫຼາຍທຸກຄົນ ອາບນ້ຳເຊເລີຍທຸກຄົນ ມ່ວນເລີຍທຸກຄົນ ຜູ້ໃດຢາກອາບກັບສາວສຸກມາໄດ້ເດີ. ຍັງບໍ່ ໃຈມັນໄປເດີ. ຢ່າມາເຈາະດອງເອີຍ. ປາ ທຸກຄົນ ກຽບຊິຈັບ ກຽບຊິຈັບປາໃຫຍ່ທຸກຄົນ. ເບິ່ງສາວສຸກກະຊິໄລ່ປາແລ້ວທຸກຄົນ ມາເບິ່ງນຳກັນເດີ. ໂອ້ ປາໃຫຍ່ໂພດທຸກຄົນ ຈັບບໍ່ທັນທຸກຄົນ. ຈັບແລ້ວທຸກຄົນ ຈັບປາແລ້ວເດີ ເບິ່ງນຳກັນເດີ. ໂອ້ຍ ຈັບບໍ່ໄດ້ທຸກຄົນ ບໍ່ຊ້ຳອັນ. ນີ້ປາທຸກຄົນ ປາ ຄິດວ່າປາກ້ອນຫີນທຸກຄົນ. ໂອ້ ສະຜົມກ່ອນນະທຸກຄົນ.